ໃນວັນທີ 27 ມິຖຸນາ 2015 ຜ່ານມານີ້, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຄຳມ່ວນ ໄດ້ຮັບການລາຍງານຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີເຄື່ອນໄຫວຊື້ຂາຍຢາເສບຕິດຢູ່ເຂດບ້ານທ່າເດື່ອ ເມືອງທ່າແຂກ ແຂວງຄຳມ່ວນ. ດັ່ງນັ້ນ, ເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງດັ່ງກ່າວ ຈຶ່ງໄດ້ຈັດກຳລັງລົງຕິດຕາມກວດກາຢູ່ເຂດບ້ານດັ່ງກ່າວ, ເຫັນວ່າມີມູນຄວາມຈິງແທ້ ແລະ ສາມາດຈັບຕົວຜູ້ຖືກຫາສີ່ຄົນ ຄື ທ້າວ ພອນໄຊ ໄຊຍະວົງ ອາຍຸ 30 ປີ ຢູ່ບ້ານມ່ວງສຸມ, ທ້າວ ລິງຄອນ ເພັດສັກສິດ ອາຍຸ 27 ປີ ກຳມະກອນ ຢູ່ບ້ານດອນມາໄລ, ທ້າວ ແສງສຸລິວັນ ດວງພະຈັນ ອາຍຸ 34 ປີ ຢູ່ບ້ານທ່າເດື່ອ ແລະ ທ້າວ ຄຳຟອງ ໜໍ່ພະພອນ ອາຍຸ 44 ປີ ຢູ່ບ້ານມ່ວງດອຍ. ທັງສີ່ຄົນຢູ່ເມືອງທ່າແຂກ ແຂວງຄຳມ່ວນ ພ້ອມຂອງກາງຢາໄອສ໌ຈຳນວນໜຶ່ງຖົງໃຫຍ່ ເທົ່າກັບ 1 ກິໂລກຣາມ, ລົດກະບະອີຊູຊູ ດີແມັກ ໝາຍເລກທະບຽນ ກກ 3139 ຄຳມ່ວນ, ປືນອາກາໜຶ່ງກະບອກ ແລະ ລູກປືນຈຳນວນ 25 ລູກ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ພວກກ່ຽວໄດ້ຮັບສາລະພາບວ່າ ຢາໄອສ໌ຈຳນວນດັ່ງກ່າວເປັນຂອງພວກຕົນແທ້, ເຊິ່ງທ້າວ ພອນໄຊ ໄຊຍະວົງ ໄດ້ໄປຊື້ມາຈາກຜູ້ຮ່ວມຂະບວນການຢູ່ເມືອງຫີນບູນ ແຂວງຄຳມ່ວນ. ຫຼັງຈາກໄດ້ຢາໄອສ໌ມາແລ້ວ, ກໍໄດ້ເອົາໃຫ້ທ້າວ ລິງຄອນ ເພັດສັກສິດ ນຳຢາໄອສ໌ຈຳນວນດັ່ງກ່າວມາຂາຍຕໍ່ໃຫ້ທ້າວ ແສງສຸລິວັນ ດວງພະຈັນ ແລະ ທ້າວ ຄຳຟອງ ໜໍ່ພະພອນ. ໃນຂະນະທີ່ກຳລັງຊື້ຂາຍກັນຢູ່ນັ້ນ, ຈຶ່ງຖືກເຈົ້າໜ້າທີ່ຈັບຕົວພ້ອມຂອງກາງດັ່ງກ່າວ ແລະ ພວກກ່ຽວຍັງຮັບສາລະພາບຕື່ມອີກວ່າ ຜ່ານມາໄດ້ຊື້ຂາຍຢາໄອສ໌ນຳກັນມາແລ້ວຫຼາຍຄັ້ງ ແລະ ຄັ້ງສຸດທ້າຍໃນເດືອນມິຖຸນາ ປີ 2015 ຈຶ່ງຖືກເຈົ້າໜ້າທີ່ຈັບຕົວມາດຳເນີນຄະດີ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ກຳລັງເລັ່ງທຳການສືບສວນສອບສວນ ເພື່ອຂະຫຍາຍຜົນຫາເຄືອຂ່າຍຮ່ວມຂະບວນການ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ.